ຂ້າພະເຈົ້າໃນນາມປະຊາຊົນລາວຜູ້ໜຶ່ງເນາະ ກໍຮູ້ສຶກມີກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ມາຮ່ວມຊົມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີເນາະ. ໃນນາມຄົນລາວຜູ້ໜຶ່ງກໍຮູ້ສຶກພາກພູມໃຈຫຼາຍເນາະ ທີ່ 50 ປີເນາະ ພວກເຮົາໄດ້ປົດປ່ອຍປະເທດຊາດມາຮອດຊຸມື້ນີ້. ຂ້າພະເຈົ້າກະຮູ້ສຶກພາກພູມໃຈທີ່ວ່າໄດ້ເປັນສ່ວນໜຶ່ງ ທີ່ວ່າໄດ້ມີສ່ວນຮ່ວມເນາະ ແລ້ວກະມາໄດ້ຊົມພາບເຫດການຕົວຈິງຂອງວັນສະເຫຼີມສະຫຼອງວັນປະຫວັດສາດເນາະ ສະຫຼອງວັນຊາດຂອງລາວເຮົາເນາະ ຊາດທີ 2 ທັນວາ ຮູ້ສຶກພາກພູມໃຈ ແລະ ດີໃຈທີ່ສຸດ. ຂ້າພະເຈົ້າມີຄວາມຮູ້ສຶກຢ່າງຍິ່ງ ແລະ ຮູ້ສຶກປີຕິພູມຢ່າງຍິ່ງ ທີ່ໄດ້ເຂົ້າຮ່ວມຊົມການຫັດແອບສະແດງຕ້ອນຮັບວັນຊາດທີ 2 ທັນວາ ກໍຄືຕ້ອນຮັບຜູ້ນຳພວກເຮົາ. ພວກເຮົາບໍ່ລືມບຸນຄຸນພາກສ່ວນຜູ້ນຳທີ່ເພິ່ນເສຍສະຫຼະຊີວິດໄປໃນປາງກ່ອນ. ບໍ່ມີພວກເພິ່ນ ພວກເຮົາກໍບໍ່ມີໃນວັນນີ້. ດັ່ງນັ້ນ ພວກເຮົາເປັນລູກເປັນຫຼານ ພະຍາຍາມເຊີດຊູວັນສະຖາປະນາຂອງພວກເຮົານີ້ ໃຫ້ຍິ່ງໃຫຍ່ຂຶ້ນກວ່າເກົ່າ, ເຮັດໃຫ້ທັງຄົນພາຍໃນ ແລະ ພາຍນອກຍ້ອງຍໍຊົມເຊີຍ ເຫັນໄດ້ຄວາມເຂັ້ມແຂງຂອງປະເທດຊາດພວກເຮົາ. ເຖິງວ່າປະເທດຊາດພວກເຮົາມັນປະເທດນ້ອຍ, ແຕ່ວ່າກໍບໍ່ໃຫ້ນ້ອຍໜ້າປະເທດອື່ນ.